ຝົນຕົກແຕ່ເຊົ້າມື້ນີ້ພີ່ນ້ອງ. ຕື່ນມາກໍຕົກໂລດ ບໍ່ມີມື້ໃດວ່າຊິບໍ່ຕົກເນາະພີ່ນ້ອງ. ນ້ອງໄມ້ນະຫາກໍຕື່ນພີ່ນ້ອງເອີຍ. ເຮົາກໍຕື່ນມາ ກິນເຂົ້າໜຽວ ກິນເຂົ້າໜຽວພີ່ນ້ອງ. ສະບາຍດີເດີຈ້າພີ່ນ້ອງ ກັບທັກທາຍສະບາຍດີພີ່ນ້ອງເຊັ່ນເກົ່າເຊັ່ນເຄີຍເດີ. ພົບພໍ້ກັນຄືເກົ່າພີ່ນ້ອງເອີຍ. ບໍ່ໄດ້ໄປທາງໃດ ຝົນຕົກພີ່ນ້ອງ. ມື້ນີ້ວ່າຝົນຊິບໍ່ຕົກ ແຮງຕົກແຕ່ເຊົ້າພີ່ນ້ອງ ຕື່ນມາຕົກເລີຍ. ເມື່ອຄືນນີ້ບໍ່ໄດ້ຕົກພີ່ນ້ອງເອີຍ ຄິດວ່າມັນຊິບໍ່ຕົກ ເພາະວ່າຕື່ນມາແຕ່ເຊົ້າແລ້ວກໍຕົກອີກຄືເກົ່າພີ່ນ້ອງ. ຍຸງເຂົ້າມາຢູ່ໃນກ້ອນຖ່ານ ຕ້ອງໄຟກິນອັນນັ້ນຊະກ່ອນພີ່ນ້ອງ. ກາເຟກໍບໍ່ໄດ້ກິນດູດອກພີ່ນ້ອງ ກິນທິດລະເທື່ອຊ້ຳ ບໍ່ໄດ້ຄ່ອຍກິນພີ່ນ້ອງ. ກິນ ອ້າຍ ຈະກິນແຕ່ເທື່ອອີ່ຫຍັງ ທິດລະເທື່ອເທົ່ານັ້ນ. ມື້ນີ້ຊິບໍ່ກິນກາເຟເດີ ມື້ນີ້ຊິບໍ່ກິນກາເຟຈ້າພີ່ນ້ອງ. ມື້ນີ້ຊິກິນຊາມະນາວ ຊາມະນາວ ລົດໄຂມັນກ່ອນພີ່ນ້ອງ. ອ້ວນຫຼາຍ ອ້ວນຫຼາຍລະ ລົດໄຂມັນຊະກ່ອນ. ໜັກຊີ້ນໜັກໜັງເລີຍພີ່ນ້ອງ ບໍ່ໄດ້ໄປທາງໃດ. ຕື່ນມາມີແຕ່ໜຶ້ງເຂົ້າກິນເຂົ້າພີ່ນ້ອງ ເຮັດກິນກິນເຂົ້າ. ຝົນຕົກບໍ່ໄດ້ໄປໃສ. ຄວັນ ອັນນີ້ກະທະກົ້ນຊອດ ໃສ່ກັນໝໍ້ດຳພີ່ນ້ອງ. ໃສ່ ນ້ອງໄມ້ຕ້ອງໃສ່ ຖ້າບໍ່ໃສ່ນ້ອງໄມ້ບໍ່ໜຶ້ງເດີ ເຂົ້າກໍໄດ້ພີ່ນ້ອງ. ໝໍ້ດຳ ຕ້ອງກັນດຳຈັກໜ້ອຍພີ່ນ້ອງເອີຍ. ຄັນເຮົາບໍ່ໃສ່ ໂອ້ຍ ໝໍ້ດຳແຮງ. ອັນນີ້ຄະແນນມັນດຳກໍຊິດຳບໍ່ຫຼາຍ ເຮົາກໍຊິຈະຜັດໄປລ້າງເອົາ. ວ້າວ ລຸກຈຸໃຈຈັງເລີຍ. ຕົກເປັນທິດເລີຍເດີນີ້ພີ່ນ້ອງ ຝົນນະ ຕັ້ງແຕ່ວັນທີ 2 ໂພດລະ. ບ້ານທີ່ເຂົາເຈົ້ານ້ຳຖ້ວມນະກະຖ້ວມພີ່ນ້ອງເອີຍ ເຫັນໃນໂທລະສັບ. ທາງທ່າແຂກຢູ່ ນ້ຳຖ້ວມພີ່ນ້ອງ. ບ້ານນ້ອງໄມ້ບໍ່ຖ້ວມດອກ ເປັນແຕ່ເຂດອື່ນນ້ຳຖ້ວມພີ່ນ້ອງ. ຄັນຕົກບໍ່ຖ້ວມໄຄຢູ່ເດ້ເນາະພີ່ນ້ອງ ໄປຫັ້ນໄປນີ້ກໍຊິສະບາຍ ສະບາຍຂຶ້ນມາແດ່. ວ່າຕົກແລ້ວຕົກຈົນຖ້ວມ ໄປມາກໍຍາກແລ້ວ. ສອງ. ໂອ້ຍ ຖ່ານກໍຄີບໃສ່ ນານໆພໍພີ່ນ້ອງ. ຄັນຊິບາຍກໍຕິດມື ລ້າງຍາກ. ຖ່ານຕິດແລ້ວກໍຊິອອກ. ແຕກໃສ່ກັນໄດ້ ໄຟແຕກໃສ່ ມາແຕກໃສ່ເດີ. ຫາພັດໝໍ້ມາໃສ່ກ່ອນພີ່ນ້ອງ. ຈົນ 6 ໂມງຍັງຊິວ່າເຊົ້າ ເຂົ້າຍັງບໍ່ໄດ້ໜຶ້ງ. ຕົກມາອີກແລ້ວຝົນ ໂອ້ ມັນຄາມັນຕົກຢູ່ ເລີ່ມແລ້ວ ມັນບໍ່ຕົກ ຝົນມັນຕົກ ເພາະວ່າຄົນເຮົາມັນບໍ່ດີຢູ່. ຕົກກໍຕົກໂພດ ມັນຄືຫຍັງເຢັນເຊັນ. ມັນບໍ່ຕົກ ແຕ່ວ່າຝົນບໍ່ຕົກ ໂອ້ຍ ແຫ້ງແລ້ງ ຕົກ ໂອ້ຍ ຕົກແລ້ວ ເພາະວ່າ ຕົກກໍຕົກເກີນເນາະ. ມະນຸດນີ້ມັນບໍ່ດີຈັກຢ່າງ. ຕົກກໍຕົກເກີນຫັ້ນລະ. ຕົກແຕ່ວັນທີ 2 ກໍຄືບໍ່ຕິດ ຕິດແລ້ວ. ໂອ້ຍ ພວກມະນຸດຂີ້ເໝັນ. ເຂົາເອົາອອກບໍ່ຖືກ ຈັກເໝັນຈັກຫອມແລ້ວ. ມວຍກັບມະນຸດນີ້ບໍ່ສົມປະກອບ. ໃຫຍ່ກໍໃຫຍ່ ນ້ອຍກໍນ້ອຍ ຈະລິບລົງ. ໝໍ້ເຂົ້ານ້ອຍໜຶ່ງ. ຮ້ອນພີ່ນ້ອງ. ປ້ານາປາມອນວ່າ ຄົນເຊົາຄືໄປດຳນາ ໂອ້ຍ ຊິເຊົາງ່າຍ. ເຂົ້າປ່າ ລ່ອງແພຊົມວິວເສືອ ຕົກກໍວ່າຕົກຄືເກົ່າ. ກຽມໝໍ້ເຂົ້າໜໍ່ໄມ້ ພົດຂຶ້ນມາແລ້ວພີ່ນ້ອງ. ຂຶ້ນມາກໍໄດ້ສ່ວນແປັບໜຶ່ງ 2-3 ນາທີ. ເຂົ້າກໍໜຶ້ງບໍ່ໄດ້ໝໍ້ໃຫຍ່ເດີພີ່ນ້ອງ ແຕ່ລະມື້ ໝໍ້ນ້ອຍໆຈັ່ງຊີ້. ເຮົາບໍ່ຫຼາຍຄົນເດ້ ຫຼາຍກິນບໍ່ເບິດພີ່ນ້ອງ. ເຮົາໜຶ້ງບໍ່ຫຼາຍ ໜຶ້ງມື້ລະເຄິ່ງໝໍ້ກະກິນກໍບໍ່ເບິດພີ່ນ້ອງ. ໂອເຄຈ້າພີ່ນ້ອງ ນ້ອງມາຍຂໍຈົບຄລິບໄວ້ສາກ່ອນເດີພີ່ນ້ອງເອີຍ. ຖ້າພໍ້ກັນໃໝ່ຄລິບໜ້າເຊັ່ນເກົ່າເຊັ່ນເຄີຍຈ້າ. ສະບາຍດີຈ້າ.